ລົດກໍລົດຕິດຫຼາຍບາດນີ້ ຄ່ອຍໄປເນາະ. ລົດຕິດຍາວແທ້ຍາວມາເລີຍ ພໍ່ແມ່ພີ່ນ້ອງເບິ່ງເນາະ. ສຸດບ່ອນນີ້ແລ້ວ ລົດຕິດບາດນີ້ ໂອ້ ຍາວຂະໜາດເລີຍ ນຶກວ່າຈະໄປບໍ່ໄດ້ເມື່ອກີ້ນະ. ໃກ້ຈະຮອດຕົວເມືອງແລ້ວ. ທາງດ້ານຂວາມືນີ້ຈະມີໂຮງແຮມ ໂຮງແຮມລາວຫວຽດ. ປາໂທ້ ຫຼັງບັກໃຫຍ່ໆ ໂຮງແຮມສອງຊັ້ນ ຫຼັງໃຫຍ່ຂະໜາດໂຮງແຮມເລີຍ. ຢູ່ໃນຕົວເມືອງປີ 2025 ນີ້ກໍຖືວ່າມີການພັດທະນາ ມີການຈະເລີນຂຶ້ນຫຼາຍແລ້ວ ພໍ່ແມ່ພີ່ນ້ອງ. ເສັ້ນທາງຢູ່ໃນຕົວເມືອງກໍດີເນາະ. ສະໄໝປະມານ 10 ປີ 20 ປີກ່ອນແຕ່ກີ້ນະ ເສັ້ນທາງເປັນເສັ້ນທາງດິນແດງ ເສັ້ນທາງບວກ ເສັ້ນທາງຕົມເນາະ. ລົດເມ ລົດໂດຍສານນີ້ ສົ່ງຜູ້ໂດຍສານໄປໃນຕົວເມືອງໄຊນີ້ຫຍຸ້ງຍາກຂະໜາດເລີຍ ລະດູຝົນນີ້ ຄືກັບເສັ້ນທາງໄປດອຍເນາະ. ແຕ່ວ່າເສັ້ນທາງຢູ່ແຖວຕົວເມືອງນີ້ກໍເລີ່ມດີຂຶ້ນຫຼາຍແລ້ວຕອນນີ້. ແຕ່ກີ້ໃນຕົວເມືອງຮຸນນີ້ເປັນປ່າດົງດິບນະ ເປັນປ່າເປັນດອຍເລີຍສະໄໝແຕ່ກີ້ນະ. ແຕ່ວ່າດຽວນີ້ເປັນຕົວເມືອງໃຫຍ່ແລ້ວດຽວນີ້. ຢູ່ໃນຕົວເມືອງຮຸນນີ້ສ່ວນຫຼາຍຈະມີຄົນຈີນເນາະ ຄົນຈີນມາເປີດຮ້ານຂາຍເຄື່ອງອາໄຫຼ່ລົດປະເພດນີ້ນະ ເປັນໂສ້ງເສື້ອ ເປັນເຄື່ອງໃຊ້ ເປັນລົດຈັກ ເປັນເຄື່ອງອາໄຫຼ່ລົດ. ດຽວນີ້ຄົນຈີນມາຂາຍຫຼາຍເລີຍ ໂດຍສະເພາະແມ່ນເຄື່ອງອາໄຫຼ່ລົດຈັກແບບນີ້ນະ ຄົນຈີນມາເປີດຮ້ານນີ້ຂາຍຫຼາຍຂະໜາດ ຂາຍລົດຈັກ ຂາຍມືຖື ຂາຍໂທລະສັບ. ມີຫຼາຍຢ່າງເນາະທີ່ຊາວຈີນມາລົງທຶນມາເປີດຮ້ານຂາຍເຄື່ອງນະ. ທາງດ້ານລຸ່ມນີ້ກະແມ່ນເທດສະບານຕົວເມືອງຮຸນແລ້ວເດີ. ແມ່ນໃຜຢູ່ໃນຕົວເມືອງຮຸນແລ້ວເບິ່ງຄລິບນີ້ກະຝາກກົດໄລກົດຕິດຕາມແດ່ເດີເນາະ. ໂອ້ຍ ເວລາປະມານ 1 ໂມງນີ້ລົດຫຼາຍຂະໜາດເລີຍ. ເຈົ້າໄປໂຮງຮຽນ ໄປການ ໄປເຮັດວຽກເນາະ ຊ່ວງນີ້ນະ ລົດຈະຫຼາຍເປັນພິເສດເລີຍ. ຂ້າມຂົວນີ້ໄປກໍແມ່ນເທດສະບານຕົວເມືອງຮຸນລະ. ເອົາ ບັດນີ້ມາເບິ່ງ ພາບບັນຍາກາດຢູ່ໃນເທດສະບານຕົວເມືອງຮຸນນຳກັນບາດນີ້ ພໍ່ແມ່ພີ່ນ້ອງວ່າເປັນຈັ່ງໃດເນາະ. ທາງພາກເໜືອຂອງປະເທດລາວເຮົານີ້ເປັນຈັ່ງໃດ ເຮືອນຊານບ້ານຊ່ອງຈະເລີນໄປຮອດໃສແລ້ວ. ເບິ່ງເສັ້ນທາງດີເດ້ພໍ່ແມ່ພີ່ນ້ອງເນາະ ເສັ້ນທາງກະຖືວ່າດີແລ້ວ ທຽບກັບສະໄໝກ່ອນນະ. ດ້ານຊ້າຍດ້ານຂວານີ້ສ່ວນຫຼາຍກະມີຄົນຈີນມາເປີດຮ້ານຂາຍເຄື່ອງບໍ່ ຂາຍເຄື່ອງອາໄຫຼ່ລົດ ເຄື່ອງລົດຈັກ ເຄື່ອງໃຊ້ນີ້ ຄົນຈີນມາຂາຍຫຼາຍເດ້ຢູ່ເມືອງຮຸນນີ້. ບໍລິເວນກາງຕະຫຼາດບາດນີ້ ກາງເມືອງ ຈະແມ່ນຕະຫຼາດເນາະ. ທາງດ້ານຂວາມືນີ້ກະແມ່ນຕະຫຼາດ ຕະຫຼາດຂາຍເສື້ອຜ້າ ຂາຍໝາກໄມ້ ຂາຍຂອງກິນປະເພດນີ້. ທາງດ້ານໜ້າເຂົາເຈົ້າກຳລັງແຕ່ງທາງຢູ່ເນາະ ສ້ອມແຊມທາງລົດຢູ່. ເຂົ້າໄປທາງຕະຫຼາດ. ແຖວນີ້ຈະເປັນຕະຫຼາດຕົວເມືອງຮຸນນະ ເປັນຕະຫຼາດຕົວເມືອງຮຸນນີ້ຈະມີສອງບ່ອນ. ເຊິ່ງວ່າບ່ອນນີ້ຈະແມ່ນຕະຫຼາດຂາຍເສື້ອຜ້າສ່ວນຫຼາຍເນາະ ສ່ວນຕະຫຼາດທີ່ຂາຍເປັນປະເພດຂອງກິນນີ້ຈະຢູ່ທາງດ້ານເທິງ ເຊິ່ງວ່າກໍໄປທາງດ້ານໜ້ານີ້ແຫຼະ ໄປ